ມາທຸກຄົນ ດຽວມື້ນີ້ນ້ອງຕຸກຊິມາຊ້ອມແມງຈີ່ລໍ ເພາະວ່າມື້ນີ້ເມນູຂອງເຮົາກໍຄືເຮັດຂົ້ວແມງຈີ່ລໍ ແລ້ວກໍແມງຈີ່ໜູນຳ. ແມ່ນໃຜເຄີຍເຫັນແດ່ເນາະ ແຕ່ວ່າຢູ່ໄທນະ ກິນຢູ່ທາງອີສານ ແລ້ວກໍເຫັນຢູ່ໄທເຂົາເຈົ້າຂາຍຢູ່ແຫຼະທຸກຄົນເນາະ ແຕ່ວ່າມັນຊິມີບາງໂຕ ອັນນີ້ມັນທຳມະຊາດ ແຕ່ອັນນີ້ເຮົາຫາຈາກທຳມະຊາດ ເຮົາບໍ່ໄດ້ລ້ຽງເອົາເດ້ທຸກຄົນ. ອັນນັ້ນເພິ່ນລ້ຽງເອົາເດ້. ແມ່ນ ສ່ວນຫຼາຍເພິ່ນລ້ຽງເອົາຂາຍຕາມຢູ່ແຖວໄທຫັ້ນນະ ແຕ່ວ່າອັນນີ້ເຮົາຫາຈາກທຳມະຊາດ ອັນນີ້ເອີ້ນວ່າແມງຈີ່ໜູນ ເຮົາຈະເອົາຂົ້ວກິນເນາະ. ຊ່ວງນີ້ກົບຂຽດຫຼາຍແມ່ນເນາະ ຝົນຕົກເດ້ ມັນແບບໜ້ອຍໜຶ່ງຊີ້ນະ. ອັນນີ້ເອີ້ນວ່າແມງຈີ່ລໍ ແມງຈີ່ລໍນີ້ເຮົາກໍຈະເອົາມາເຮັດຂົ້ວກິນ ເຮັດເອາະກິນກໍແຊບ ເຮັດຂົ້ວກິນກໍແຊບ ແຕ່ຂົ້ວມັນກໍຊິກອບໆ. ເວລາເບິ່ງສັງເກດວ່າໂຕໃດຄືໂຕຜູ້ໂຕແມ່ ເຫັນບໍ່? ອັນນີ້ຄືໂຕແມ່ ດ້ານຫຼັງຂອງໂຕແມ່ຈະເປັນຈັ່ງຊີ້ແມ່ນເນາະ ໂຕກ້ຽງ ຈະເປັນແບບດ້ານຫຼັງຈະເປັນກ້ຽງໆແບບນີ້ເລີຍ. ແຕ່ຖ້າເປັນໂຕຜູ້ ມາເບິ່ງໂຕຜູ້ ລັກສະນະຂອງໂຕຜູ້ຈະເປັນປະມານນີ້ ຫຼັງມັນຈະບໍ່ລະອຽດ ຫຼັງມັນຈະເປັນແບບຄົດໆງໍໆຊີ້ນະ. ຊອບຍາກ ເອົາເສື້ອເລີຍ ອີຫຍັງເສື້ອ ຈັ່ງບິເອົາ ໂຕນີ້ຫວາ? ເອີ ແມ່ນໆ ຊອບແຕ່ໂຕນີ້ເອົາເນາະ. ມື້ນີ້ເມນູມື້ນີ້ແຫຼະ ດຽວເຮົາເຮັດປົ່ນກົບແດ່ ແລ້ວກະເຮັດຂົ້ວນີ້ແດ່ທຸກຄົນ. ອັນນີ້ຄືຝົນຕົກຫາກະເຊົາ ຟ້າຍັງມືດໆຢູ່ ມື້ແລງຄືຊິຕົກອີກ. ໄປລະ ດຽວຂໍຕົວໄປກ່ອນທຸກຄົນ ດຽວຖ້າເຮັດແລ້ວຊິໃຫ້ທຸກຄົນເບິ່ງອີກເທື່ອເດີ. ຮະ ຮະ ອັນໂຕຈີ່ລໍນີ້ກໍບໍ່ຊ້ອມກໍໄດ້ລະ ປິດໄປ ບໍ່ແລ້ວເປັນຂີ້ນຳແມ່ເນາະ. ບໍ່ ມັນບໍ່ອັນນັ້ນນະ ມັນບໍ່ມີຂີ້ ບໍ່ ເຮົາຂັງເດ້. ບ້າ ແມງຈີ່ລໍບໍ່ມີຂີ້. ອ້າວ ເຮົາຂັງ ແມງຈີ່ລໍບໍ່ມີຂີ້ ແມ່ຄູເຮົາບໍ່ຕ້ອງຊ້ອມຂີ້ກັນໄດ໋ວ່າຊັ້ນ. ເອົາເດ້ ເພາະວ່າເຮົາຂັງມັນຢູ່ຕູ້ເຢັນຫັ້ນນະ ມັນບໍ່ຕາຍເດ້. ກ່ຽວ. ແມ່ຖ່າຍຮູບແມ່ ໄດ້ເຂົາແກັບ. ປ້າ ອ້າວ ອ້າວ ຕົກ ໝຸ່ນ ເອີ ກັດມື ປາດ ມັນຢູ່ນີ້. ມາທຸກຄົນ ເມນູແນວກິນເຮົາ ດຽວເຮົາຊິມາລັກເກັບຜັກແມ່ຈຳປີກັນ ຊິມາເກັບຫອມ. ວ້າວ ຫອມແຜ້ວ. ນີ້ເປັນຫອມປ້ອມ. ເອົາມາພີ້ ນີ້ ອັນນີ້ເປັນຫອມທີ່ເຮົາເກັບ ເຮົາຊິເກັບເອົາຫອມປ້ອມນີ້ໃສ່ ລ້າງ. ຮະ? ໃຫ້ມັນແຫ້ງເລີຍໄດ້. ລ້າງຜັກໃສ່ກ່ອນທຸກຄົນ. ພໍອີ່ພໍ່ຊິເອົາ